ໃຈຂ້ອຍແຮງ ເວລາຂ້ອຍເຫັນຄົນຜັດອາຫານແບບນີ້ ຢາກເຮັດເອງແຕ່ເຮັດບໍ່ເປັນ. ຮ້ານນີ້ເປີດມາໄດ້ຫຼາຍປີລະ. ຮ້ານເພິ່ນມີຫຼາຍເມນູໃດ໋ ເປັນອາຫານຫວຽດທັງໝົດເນາະ ເພາະເຈົ້າຂອງຮ້ານເພິ່ນກໍເປັນຄົນຫວຽດຫັ້ນນະ. ໂຕຂ້ອຍເອງ ຂ້ອຍມັກມາກິນອັນແມ່ນບຸນຈາເດີ້ ເພາະວ່ານ້ຳແຈ່ວຂອງລາວຫັ້ນນະ ໄປກິນມາຫຼາຍບ່ອນ ບໍ່ມີບ່ອນໃດແຊບເທົ່າຮ້ານນີ້ລະ. ດ້ວຍຄວາມວ່າເພິ່ນເປີດມາຫຼາຍປີແລ້ວ ຂ້ອຍເຊື່ອວ່າຫຼາຍຄົນກໍໄດ້ມາກິນແລ້ວແຫຼະ. ແຕ່ຖ້າໃຜຍັງບໍ່ເຄີຍມາລອງກິນ ແມ່ນຮ້ານຈະຕັ້ງຢູ່ຂ້າງຕະຫຼາດເຊົ້າເດີ້. ນີ້ອາຫານໂປດຂອງຂ້ອຍກໍມາລະ. ຮ້ານເພິ່ນກໍຈະມີເຝີໄກ່, ເຝີງົວຍໍຈືນ, ເຂົ້າປຸ້ນງົວ ແລ້ວກະມີປາຈືນທີ່ໃສ່ຜັກຊີນະ. ຈະເປັນນ້ຳຈິ້ມປາແດກຫວຽດນີ້ແຫຼະ. ເມນູນັ້ນກະແຊບໃດ໋. ແຕ່ເມນູຫຼັກທີ່ແບບໄດ້ຂາຍດີອີ່ຫຼີຫັ້ນນະ ແມ່ນບຸນຈາ. ຂ້ອຍມາຫຼາຍຄົນກໍເລີຍວ່າສັ່ງຫຼາຍຖ້ວຍເນາະ. ເພິ່ນກໍລາດນ້ຳຈິ້ມສູດເດັດເນາະ ພໍແຕ່ເພິ່ນຖອກລົງນະ ກິ່ນນ້ຳປາຫວຽດນະ ແມ່ນຫອມມາເລີຍ. ເພິ່ນຈະເປີດທຸກມື້ເນາະ ຕັ້ງແຕ່ 7 ໂມງເຊົ້າຈົນຮອດສວຍ. ແລະຖ້າໃຜຢາກກິນເຂົ້າຄ່ຳເນາະ ກໍບອກເພິ່ນໄດ້ ເພິ່ນກໍຮັບເຮັດ ມີແຕ່ຕ້ອງບອກກ່ອນລ່ວງໜ້າເດີ້.